ຖ້າຫາກວ່າມີຄົນຢາກໄດ້ຊ່ອງທາງການຕິດຕໍ່ ສາວຫຼ້າກະພ້ອມຊິໃຫ້ເຟສບຸກເນາະ, ສາວຫຼ້າກະມີຫຼິ້ນລາຍ ແລ້ວກະຫຼິ້ນເຟສບຸກນີ້ແຫຼະພີ່ນ້ອງ. ສິ່ງທີ່ສາວຫຼ້າຫຼິ້ນປະຈຳກໍຄືເຟສບຸກນີ້ແຫຼະພີ່ນ້ອງ. ເອົາຈັ່ງຊີ້ເນາະພີ່ນ້ອງ, ສາວຫຼ້າຊິໃສ່ຊ່ອງທາງການຕິດຕໍ່ໄວ້ຢູ່ໃນຄລິບນີ້ເນາະພີ່ນ້ອງເນາະ. ສາວຫຼ້າຊິໃສ່ເຟສບຸກສ່ວນຕົວໄປເນາະພີ່ນ້ອງເນາະ. ຖ້າຫາກວ່າ FC ຄົນໃດຢາກເວົ້າຄຸຍກັບສາວຫຼ້າ ກໍສາມາດແທັກເຂົ້າມາໃນຂໍ້ຄວາມໄດ້ເນາະພີ່ນ້ອງເນາະ. ຄຳວ່າເຮັດຢູທູບນີ້ຫາ ປັດໄຈຫຼັກກໍຄື FC ເນາະ, ສາວຫຼ້າຈຳຂຶ້ນໃຈເລີຍເນາະ. FC ເປັນຜູ້ທີ່ມີພະຄຸນຕໍ່ສາວຫຼ້າເດ້ພີ່ນ້ອງ. ຖ້າຫາກວ່າບໍ່ມີ FC ບອກເລີຍວ່າສາວຫຼ້າບໍ່ສາມາດມານັ່ງເວົ້າ ນັ່ງຍິ້ມ ນັ່ງຫົວໄດ້ແບບນີ້ຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາບ່າຍ 2:50 ເນາະພີ່ນ້ອງເນາະ. ຄົນນ້ອຍກໍນອນຫຼັບເປັນທີ່ຮຽບຮ້ອຍເນາະພີ່ນ້ອງ. ສາວຫຼ້າກະ ມື້ນີ້ກໍມີເລື່ອງລາວຊິມາເວົ້າໃຫ້ພີ່ນ້ອງຟັງເນາະພີ່ນ້ອງເນາະ. ບອກເລີຍວ່າສາວຫຼ້າກະຕ້ອງເຮັດຄລິບແລ້ວແຫຼະພີ່ນ້ອງເນາະ, ເພາະສາວຫຼ້າກະເປັນອີກຄົນໜຶ່ງທີ່ເຮັດຢູທູບນະພີ່ນ້ອງ. ປັດໄຈຫຼັກຂອງການເຮັດຢູທູບກໍຄື FC ເນາະພີ່ນ້ອງເນາະ. ສາວຫຼ້າກໍເລີຍບໍ່ຢາກປ່ອຍຜ່ານເລື່ອງນີ້ນະພີ່ນ້ອງ. ຖ້າຫາກບໍ່ມີ FC ນີ້ ສາວຫຼ້າບອກເລີຍວ່າສາວຫຼ້າບໍ່ມາຮອດທຸກມື້ນີ້ນະພີ່ນ້ອງ. ສາວຫຼ້າເວົ້າມາໂດຍຕະຫຼອດວ່າ FC ເປັນຜູ້ທີ່ມີພະຄຸນຂອງສາວຫຼ້າເນາະ. ສາວຫຼ້າກໍຕ້ອງຂໍຂອບຄຸນ FC ທຸກຄົນຫຼາຍໆ ທີ່ໃຫ້ການສະໜັບສະໜູນ ໃຫ້ການເຂົ້າມາຕິດຕາມ ແລ້ວກະເບິ່ງຄລິບສາວຫຼ້ານະພີ່ນ້ອງ. ຖ້າຫາກບໍ່ມີ FC ບອກເລີຍວ່າສາວຫຼ້າຄືຊິບໍ່ໄດ້ມານັ່ງເວົ້າແບບນີ້ເນາະພີ່ນ້ອງເນາະ. ສາວຫຼ້າມີກຳລັງໃຈເຮັດຄລິບທຸກມື້ນີ້ກໍຄື FC ເດ້ ເປັນຄົນທີ່ໃຫ້ກຳລັງໃຈສາວຫຼ້າເນາະ. ເປັນກຳລັງຫຼັກກໍຄື FC ນະພີ່ນ້ອງ, ໂດຍສະເພາະ FC ຢູ່ປະເທດໄທເນາະພີ່ນ້ອງເນາະ. ເພາະວ່າໃນຊ່ອງຂອງສາວຫຼ້ານີ້ບອກເລີຍວ່າ ຄົນທີ່ເປັນ FC ຫຼັກກໍຄືພີ່ນ້ອງໄທນະພີ່ນ້ອງ. ໃຊ້ຄຳວ່າປະມານ 90 95 96 ເປີເຊັນເລີຍທີ່ເປັນຄົນໄທນະພີ່ນ້ອງ. ແລ້ວກະການເຮັດຢູທູບ ການເຮັດຄລິບນີ້ຫາ ປັດໄຈຫຼັກກໍຄືຄອມເມັນເນາະພີ່ນ້ອງ. ຄອມເມັນຂອງ FC ນັ້ນແຫຼະພີ່ນ້ອງ. ສາວຫຼ້າກະເປັນອີກຄົນໜຶ່ງຫັ້ນນະພີ່ນ້ອງ ທີ່ໃຫ້ຄວາມສຳຄັນດ້ານນີ້ເນາະພີ່ນ້ອງເນາະ. ສາວຫຼ້າຊິມັກອ່ານຄອມເມັນ ແລ້ວກະຕອບຄອມເມັນທຸກຄອມເມັນເນາະພີ່ນ້ອງ. ບາງຄອມເມັນກະອາດຊິບໍ່ໄດ້ຕອບດ້ວຍຄຳເວົ້າ ກະສາວຫຼ້າກະຊິໃສ່ສະຕິກເກີຫັ້ນນະພີ່ນ້ອງ. ຫຼືບໍ່ກະບາງຄອມເມັນທີ່ແບບວ່າຖາມມາໃນສິ່ງທີ່ສາວຫຼ້າບໍ່ກ້າຕອບນະພີ່ນ້ອງ, ສາວຫຼ້າກະບໍ່ໄດ້ຕອບນະພີ່ນ້ອງ. ທາງພີ່ນ້ອງ FC ເພິ່ນກະເຂົ້າໃຈແຫຼະວ່າ ເປັນຫຍັງສາວຫຼ້າຄືບໍ່ກ້າຕອບເນາະ. ຖ້າຫາກວ່າຖາມຢ່າງອື່ນ ສາວຫຼ້າກະສາມາດຕອບໄດ້ນະ ເທົ່າທີ່ສາວຫຼ້າຕອບໄດ້ ເວົ້າງ່າຍໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ເປັນຫຍັງສາວຫຼ້າຄືຢາກມາເຮັດຄລິບນີ້ແບບດ່ວນເລີຍນະພີ່ນ້ອງ. ສາວຫຼ້າກະອ່ານຄອມເມັນແຕ່ເຊົ້າແລ້ວແຫຼະ, ແລ້ວກະມີຄອມເມັນໜຶ່ງຄອມເມັນເຂົ້າມາເນາະພີ່ນ້ອງເນາະ. ສາວຫຼ້າກະໄດ້ຕອບໄປແລ້ວຫັ້ນນະພີ່ນ້ອງ. ສາວຫຼ້າກະເຊື່ອໄດ້ວ່າ ເພິ່ນກໍເປັນ FC ຫຼັກຂອງສາວຫຼ້າເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງໃຊ້ຄຳວ່າຕ້ອງຂໍໂທດຂໍອະໄພກັບ FC ທຸກຄົນເດີ. ຖ້າຫາກວ່າສາວຫຼ້າບໍ່ເຫັນຄອມເມັນ ຫຼືວ່າສາວຫຼ້າອ່ານບໍ່ເຫັນຄອມເມັນແລ້ວບໍ່ໄດ້ຕອບນະພີ່ນ້ອງ, ສາວຫຼ້າກໍຕ້ອງຂໍໂທດ ຂໍອະໄພມາ ນະ ທີ່ນີ້ນະພີ່ນ້ອງ. ສາວຫຼ້າບໍ່ໄດ້ມີເຈດຕະນາທີ່ບໍ່ຢາກຕອບຄອມເມັນ FC ເລີຍເນາະພີ່ນ້ອງ. ບອກເລີຍວ່າຄອມເມັນ FC ນີ້ເປັນສິ່ງທີ່ສາວຫຼ້າແບບເຝົ້າລໍນະ ໃນແຕ່ລະມື້ ສາວຫຼ້າມັກຕອບຄອມເມັນເນາະ. ມີພີ່ FC ທ່ານໜຶ່ງເນາະພີ່ນ້ອງ ເພິ່ນກໍໄດ້ຄອມເມັນມານະພີ່ນ້ອງ. ສາວຫຼ້າກໍຕ້ອງຂໍອະນຸຍາດອ່ານຄອມເມັນຂອງອ້າຍເພິ່ນເດີເນາະ. ສາວຫຼ້າກໍໃຊ້ຄຳວ່າ ດ້ວຍຄວາມບໍລິສຸດໃຈອີ່ຫຼີນະພີ່ນ້ອງ, ບໍ່ໄດ້ມີເຈດຕະນາອື່ນເລີຍນະພີ່ນ້ອງ, ແຄ່ຢາກມາຊີ້ແຈງ ແລ້ວກໍຢາກມາເວົ້າໃຫ້ພີ່ນ້ອງ FC ໄດ້ຮູ້ວ່າ ໂດຍສ່ວນຕົວຂອງສາວຫຼ້ານີ້ ສາວຫຼ້າມີຄວາມຮູ້ສຶກແບບໃດ. ຊິມາເວົ້າໃຫ້ຟັງເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດອີ່ຫຼີເດີ, ສາວຫຼ້າບໍ່ໄດ້ມີເຈດຕະນາອື່ນເນາະພີ່ນ້ອງເນາະ. ສາວຫຼ້າກໍຢາກເວົ້າ ຢາກຊີ້ແຈງອີ່ຫຼີເນາະພີ່ນ້ອງເນາະ ກ່ຽວກັບເລື່ອງລາວນີ້. ບອກເລີຍວ່າສາວຫຼ້າດີໃຈເດ້ ແບບວ່າທຸກຄອມເມັນທີ່ຄອມເມັນເຂົ້າມາ ສາວຫຼ້າດີໃຈ ສາວຫຼ້າມີກຳລັງໃຈນະພີ່ນ້ອງ. ມາພີ່ນ້ອງ ດຽວມາອ່ານຄອມເມັນຂອງອ້າຍກ່ອນເນາະພີ່ນ້ອງເນາະ. ສາວຫຼ້າກໍຕ້ອງຂໍອະນຸຍາດອ່ານຄອມເມັນເດີ, ສາວຫຼ້າບໍ່ໄດ້ມີເຈດຕະນາອື່ນເດີ. ດຽວສາວຫຼ້າຊິອ່ານຄອມເມັນແລ້ວ ແລະ ສາວຫຼ້າຊິເວົ້າເຫດຜົນໃຫ້ຟັງເດີ. ການເປັນຢູທູບເບີ ເຮົາຕ້ອງຕອບຄຳຖາມ ຫຼື ຕອບຄອມເມັນ FC ແຕ່ຖ້າ FC ຖາມຄຳຖາມທີ່ບໍ່ໃຫ້ກຽດເຮົາ, ເຮົາບໍ່ຕ້ອງຕອບກໍໄດ້. ແຕ່ນີ້ອ້າຍແຄ່ຖາມວ່າ ອ້າຍຈະຕິດຕໍ່ສາວຫຼ້າໄດ້ທາງຊ່ອງທາງໃດ, ແຕ່ສາວຫຼ້າກໍບໍ່ຕອບ ເປັນອີ່ຫຍັງ ຢ້ານຄຳຖາມບໍ ວ່າຊັ້ນ. ໂອເຄພີ່ນ້ອງ ທາງອ້າຍເພິ່ນກະໄດ້ຖາມຊ່ອງທາງຕິດຕໍ່ຂອງສາວຫຼ້າມາເນາະພີ່ນ້ອງ. ສາວຫຼ້າຈຳໄດ້ເດ້ວ່າອ້າຍເພິ່ນຖາມວ່າ ອ້າຍຊິຕິດຕໍ່ສາວຫຼ້າໄດ້ທາງຊ່ອງທາງໃດເນາະພີ່ນ້ອງ. ສາວຫຼ້າຈຳໄດ້ເນາະ ສາວຫຼ້າກະໄດ້ໃຫ້ຊ່ອງທາງການຕິດຕໍ່ອ້າຍເພິ່ນເນາະ ກະຄືເຟສບຸກສ່ວນຕົວຂອງສາວຫຼ້ານັ້ນເອງເນາະພີ່ນ້ອງ. ສາວຫຼ້າກະໄດ້ຂຽນໃຕ້ຄອມເມັນໄປເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຄືຢ່າງອ້າຍເພິ່ນກະຢາກຕິດຕໍ່ສາວຫຼ້າຫັ້ນແຫຼະພີ່ນ້ອງ ກະຄືແບບວ່າຢາກຄຸຍຢາກອີ່ຫຍັງເນາະພີ່ນ້ອງເນາະ ກະຄືແບບໃຫ້ກຳລັງໃຈອີ່ຫຍັງປະມານນີ້ນະພີ່ນ້ອງ. ບອກເລີຍວ່າສາວຫຼ້າດີໃຈເດ້ ໃນສິ່ງທີ່ FC ທຸກຄົນປາດຖະໜາດີກັບສາວຫຼ້າຫັ້ນນະພີ່ນ້ອງ. ສາວຫຼ້າກະເຮັດຢູທູບມານີ້ກະ 2 ປີກວ່າເນາະພີ່ນ້ອງ. ສາວຫຼ້າກະບໍ່ໄດ້ໃຫ້ຊ່ອງທາງການຕິດຕໍ່ເນາະພີ່ນ້ອງ ຢ່າງເຟສບຸກບໍ ລາຍບໍ ອີ່ຫຍັງແບບນີ້ຫັ້ນນະ ສາວຫຼ້າກະບໍ່ໄດ້ໃຫ້ເນາະພີ່ນ້ອງເນາະ ເພາະສາວຫຼ້າກະເຮັດແຕ່ຄລິບລົງຢູທູບຢ່າງດຽວນະ. ຊ່ອງທາງການຕິດຕໍ່ສາວຫຼ້າກະບໍ່ໄດ້ໃຫ້ເນາະພີ່ນ້ອງເນາະ. ຢ່າງເຊັ່ນຄອມເມັນນີ້ນະພີ່ນ້ອງ ສາວຫຼ້າຫາເປັນອີກຄົນໜຶ່ງທີ່ແບບມັກເປັນຊີວິດຈິດໃຈເລີຍກໍວ່າໄດ້ ໃນການຕອບຄອມເມັນເນາະພີ່ນ້ອງເນາະ. ສາວຫຼ້າເຫັນຄອມເມັນແຄ່ຄອມເມັນດຽວນີ້ ສາວຫຼ້າຟ້າວຕອບ ເຫັນຫຼາຍຄອມເມັນນີ້ບອກເລີຍວ່າສາວຫຼ້າເປັນອີກຄົນໜຶ່ງທີ່ແບບວ່າຕອບຄອມເມັນເກືອບທຸກຄອມເມັນເນາະ. ຖ້າຫາກວ່າຄອມເມັນໃດທີ່ສາວຫຼ້າບໍ່ເຫັນ ຫຼືວ່າຄອມເມັນໃດທີ່ສາວຫຼ້າບໍ່ໄດ້ຕອບ ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ. ສາວຫຼ້າບໍ່ໄດ້ມີເຈດຕະນາອື່ນເລີຍເນາະ ຄິດຊະວ່າສາວຫຼ້າບໍ່ເຫັນຫັ້ນນະພີ່ນ້ອງ. ຄືຢ່າງຄອມເມັນຂອງອ້າຍເພິ່ນນີ້ກະ ສາວຫຼ້າກ່າວໄວ້ເຕັມປາກເລີຍວ່າສາວຫຼ້າເຫັນເດີ ສາວຫຼ້າເຫັນວ່າອ້າຍຖາມສາວຫຼ້າມານະ ສາວຫຼ້າກະໄດ້ໃຫ້ຊ່ອງທາງການຕິດຕໍ່ໄປໃນໃຕ້ຄອມເມັນໄປແລ້ວເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນພີ່ນ້ອງ FC ຫຼາຍໆເນາະ ທີ່ໃຫ້ຄວາມສົນໃຈໃນຕົວຂອງສາວຫຼ້າ ໃຫ້ຄວາມສົນໃຈໃນຄລິບທີ່ສາວຫຼ້າລົງໄປນະພີ່ນ້ອງ. ເອົາຈັ່ງຊີ້ເນາະພີ່ນ້ອງ ສາວຫຼ້າຊິໃສ່ຊ່ອງທາງການຕິດຕໍ່ໄວ້ຢູ່ໃນຄລິບນີ້ເນາະພີ່ນ້ອງເນາະ. ສາວຫຼ້າຊິໃສ່ເຟສບຸກສ່ວນຕົວໄປເນາະພີ່ນ້ອງເນາະ. ຖ້າຫາກວ່າ FC ຄົນໃດຢາກເວົ້າຄຸຍກັບສາວຫຼ້າ ກໍສາມາດແທັກເຂົ້າມາໃນຂໍ້ຄວາມໄດ້ເນາະພີ່ນ້ອງເນາະ. ໃນສິ່ງທີ່ສາວຫຼ້າບໍ່ໄດ້ລົງຊ່ອງທາງການຕິດຕໍ່ໄປ ກໍບໍ່ຮູ້ຄືກັນຫັ້ນນະພີ່ນ້ອງ ເພາະວ່າສາວຫຼ້າກໍຄິດຊະວ່າ ສາວຫຼ້າຢາກເຮັດຄລິບອີ່ຫຍັງແບບນີ້ຫັ້ນນະ ແຕ່ສາວຫຼ້າກໍບໍ່ໄດ້ໃສ່ຊ່ອງທາງຕິດຕໍ່ລົງໃນຢູທູບ ຄືຢ່າງຢູທູບຄົນອື່ນຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ໄດ້ຄິດວ່າຊິເອົາລົງຢູ່ແລ້ວຫັ້ນນະ. ຖ້າຫາກວ່າມີຄົນຢາກໄດ້ຊ່ອງທາງການຕິດຕໍ່ ສາວຫຼ້າກໍພ້ອມຊິໃຫ້ເຟສບຸກເນາະ. ສາວຫຼ້າກໍມີຫຼິ້ນລາຍ ແລ້ວກໍຫຼິ້ນເຟສບຸກນີ້ແຫຼະພີ່ນ້ອງ. ສິ່ງທີ່ສາວຫຼ້າຫຼິ້ນປະຈຳກໍຄືເຟສບຸກນີ້ແຫຼະພີ່ນ້ອງ. ສ່ວນລາຍກໍມີຢູ່ ແຕ່ສາວຫຼ້າກໍບໍ່ຄ່ອຍໄດ້ຫຼິ້ນເນາະພີ່ນ້ອງເນາະ. ສາວຫຼ້າກໍສະໝັກລາຍໄວ້ຕັ້ງແຕ່ສະໄໝເຮັດງານພຸ້ນແຫຼະ ກໍຊິມີລາຍກົງລາຍກຸ່ມຫັ້ນແຫຼະພີ່ນ້ອງ. ສ່ວນຊີວິດປະຈຳວັນນີ້ ສາວຫຼ້າກໍແທບຊິບໍ່ໄດ້ໃຊ້ລາຍເນາະ ແຕ່ວ່າສາວຫຼ້າກໍມີລາຍຢູ່ເດີພີ່ນ້ອງ. ດຽວສາວຫຼ້າຊິເອົາຊ່ອງທາງການຕິດຕໍ່ສາວຫຼ້າລົງໄວ້ໃນຄລິບນີ້ເດີ. ຖ້າຫາກວ່າພີ່ FC ຄົນໃດຢາກຕິດຕໍ່ ຢາກພູດຄຸຍກັບສາວຫຼ້າເປັນການສ່ວນຕົວ ກໍສາມາດພູດຄຸຍມາໄດ້ເນາະພີ່ນ້ອງ. ຄືຢ່າງເຟສບຸກກໍຄືຮູ້ໆເນາະພີ່ນ້ອງເນາະ ແບບວ່າເຮົາຮັບໄປຫັ້ນນະ ເຮົາກໍບໍ່ຮູ້ວ່າໃຜເປັນໃຜຫັ້ນນະພີ່ນ້ອງ. ສາວຫຼ້າກໍບໍ່ໄດ້ຕອບເນາະ ຄືຢ່າງທີ່ຜ່ານມາກະມີຢູ່ ແບບວ່າສົ່ງຂໍ້ຄວາມມາອີ່ຫຍັງແບບນີ້ນະພີ່ນ້ອງ. ສາວຫຼ້າກະ ຖ້າຫາກວ່າເປັນຄົນທີ່ບໍ່ຮູ້ຈັກ ຖ້າຫາກວ່າເປັນຄົນທີ່ບໍ່ເຄີຍໄດ້ຄຸຍໄດ້ອີ່ຫຍັງ ສາວຫຼ້າກະຊິບໍ່ຕອບເນາະພີ່ນ້ອງ. ຄືຢ່າງໂທມາ ສາວຫຼ້າກະແທບຊິບໍ່ໄດ້ຮັບຫັ້ນນະພີ່ນ້ອງ. ໜຶ່ງກະຄືເຮົາມີຄອບຄົວແລ້ວເນາະພີ່ນ້ອງ, ສອງກະ ຊິວ່າຈັ່ງໃດ ຖ້າຫາກຄົນທີ່ເຮົາບໍ່ຮູ້ຈັກ ເຮົາກໍບໍ່ຄ່ອຍໄດ້ຄຸຍຫັ້ນນະພີ່ນ້ອງ. ສາວຫຼ້າກໍຊິເປັນຄົນແບບນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍບໍ່ໄດ້ມີເຈດຕະນາຊິມາເວົ້າອີ່ຫຍັງເດີ. ສາວຫຼ້າກໍແຄ່ຢາກເວົ້າໃຫ້ພີ່ FC ເຂົ້າໃຈໃນເຈດຕະນາຂອງສາວຫຼ້າເນາະພີ່ນ້ອງ. ຄຳວ່າເຮັດຢູທູບນີ້ຫາ ປັດໄຈຫຼັກກໍຄື FC ເນາະ, ສາວຫຼ້າຈຳຂຶ້ນໃຈເລີຍເນາະ. FC ເປັນຜູ້ທີ່ມີພະຄຸນຕໍ່ສາວຫຼ້າເດ້ພີ່ນ້ອງ. ຖ້າຫາກວ່າບໍ່ມີ FC ບອກເລີຍວ່າສາວຫຼ້າບໍ່ສາມາດມານັ່ງເວົ້າ ນັ່ງຍິ້ມນັ່ງຫົວໄດ້ແບບນີ້ຫັ້ນນະພີ່ນ້ອງ. ຄຳວ່າຄອມເມັນນີ້ກໍສຳຄັນເດ້ພີ່ນ້ອງ. ສາວຫຼ້າໃຊ້ຄຳວ່າ ສາວຫຼ້າມາອັນດັບແລກຄືຄອມເມັນເນາະ, ອ່ານຄອມເມັນ ຕອບຄອມເມັນນີ້ ບອກເລີຍວ່າສາວຫຼ້າແບບວ່າເຮັດແບບນັ້ນມາໂດຍຕະຫຼອດຫັ້ນນະພີ່ນ້ອງ. ຖ້າຫາກວ່າໄປໄລ່ເບິ່ງຢູ່ໃນຄອມເມັນນະ ຊິເຫັນສາວຫຼ້າເຂົ້າໄປຕອບກັບເກືອບທຸກຄອມເມັນເນາະ. ອາດຊິມີບາງຄອມເມັນ ກໍຄືເປັນຄອມເມັນທີ່ສາວຫຼ້າບໍ່ເຫັນຫັ້ນແຫຼະພີ່ນ້ອງ. ອີ່ຫຼີເດ້ ສາວຫຼ້າກໍບໍ່ໄດ້ມີເຈດຕະນາວ່າບໍ່ຢາກຕອບຄອມເມັນ FC ເດີ. ສາວຫຼ້າກໍເປັນອີກຄົນໜຶ່ງທີ່ແບບວ່າເປັນຊ່ອງນ້ອຍໆນະພີ່ນ້ອງ. ສາວຫຼ້າໃຫ້ຄວາມສຳຄັນທຸກຄົນທີ່ເປັນ FC ສາວຫຼ້ານະພີ່ນ້ອງ. ບາງຄອມເມັນທີ່ແບບວ່າມາຕໍ່ວ່າສາວຫຼ້າ ສາວຫຼ້າກໍຄິດຊະວ່າ ສາວຫຼ້າບໍ່ໄດ້ຕອບໂຕ້ຫຍັງໄປນະພີ່ນ້ອງ. ເພາະວ່າສາວຫຼ້າຮູ້ຢູ່ແລ້ວວ່າການເຮັດຢູທູບນະ ມີທັງຄອມເມັນດີ ແລ້ວກໍຄອມເມັນບໍ່ດີເນາະ. ແຕ່ວ່າຢູ່ໃນຊ່ອງສາວຫຼ້ານີ້ບອກເລີຍວ່າ ໃຊ້ຄຳວ່າ 99.9% ເນີ້ຍ ມີແຕ່ຄອມເມັນທີ່ດີ ມີແຕ່ຄອມເມັນທີ່ໃຫ້ກຳລັງໃຈ ມີແຕ່ຄອມເມັນທີ່ຄອຍແນະນຳແຕ່ສິ່ງດີໆໃຫ້ສາວຫຼ້າເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຫຼ້າກໍຊິເວົ້າປະມານນີ້. ສາວຫຼ້າຊິໃຫ້ຊ່ອງທາງການຕິດຕໍ່ສາວຫຼ້າໄວ້ຢູ່ໃນຄລິບນີ້ເນາະພີ່ນ້ອງເນາະ. ຖ້າຫາກວ່າສາວຫຼ້າເຮັດບໍ່ຖືກໃຈ ຫຼືວ່າສິ່ງໃດທີ່ສາວຫຼ້າແບບວ່າລະເລີຍອີ່ຫຍັງປະມານນີ້ນະ ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເນາະພີ່ນ້ອງເນາະ. ໂອເຄ, ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.